ຕອນເຊົ້າຂອງວັນທີ 9 ຕຸລາ 2017 ນີ້ ຢູ່ທີ່ບໍ່ເຕັນ ແຂວງຫຼວງນ້ຳທາ ໄດ້ຈັດພິທີເປີດສູນບໍລິການສຸຂະອະນາໄມພືດປະຈຳດ່ານສາກົນບໍ່ເຕັນ ເຂົ້າຮ່ວມຂອງທ່ານປະລິນຍາເອກ ເພັງພາວັນ ດາວພອນຈະເລີນ ຮອງເຈົ້າແຂວງແຂວງຫຼວງນ້ຳທາ, ທ່ານປະລິນຍາເອກ ສຸລາພອນ ອິນທະວົງ ຫົວໜ້າຂະແໜງກັກກັງພືດ ກົມປູກຝັງ ກະຊວງກະສິກຳ ແລະ ປ່າໄມ້, ມີກຳມະການພັກແຂວງ, ກຳມະການພັກເມືອງ, ຫົວໜ້າພະແນກ, ຮອງຫົວໜ້າພະແນກການ, ຫົວໜ້າບໍລິສັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ເຈີ ສັນຕິສຸກ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຫຼວງນ້ຳທາ ກ່າວຕໍ່ພິທີວ່າ ເພື່ອເປັນການປະຕິບັດຕາມຂໍ້ຕົກລົງຂອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ສະບັບເລກທີ 4079/ກປ ລົງວັນທີ 25 ກັນຍາ 2017 ວ່າດ້ວຍການອະນຸມັດການຂະຫຍາຍສາຂາກິດຈະການບໍລິການສຸຂະອະນາໄມພືດ ຂອງບໍລິສັດສີມອນພັດທະນາກະສິກຳ ແລະ ບໍລິການຂາເຂົ້າຂາອອກຈຳກັດຜູ້ດຽວ, ກົດໝາຍວ່າດ້ວຍການປ້ອງກັນ ແລະ ກັກກັນພືດ ສະບັບປັບປຸງເລກທີ 13/ສພຊ ລົງວັນທີ 15 ພະຈິກ 2016 ແລະ ບົດບັນທຶກກ່ຽວກັບຂໍ້ກຳນົດເງື່ອນໄຂການສົ່ງອອກສິນຄ້າຜະລິດຕະພັນພືດຂອງ ສປປ ລາວ ໄປຍັງ ສປ ຈີນ ທີ່ລັດຖະບານສອງຝ່າຍໄດ້ລົງນາມ ຄັ້ງວັນທີ 12 ມັງກອນ 2012 ແລະ ຄັ້ງວັນທີ 26 ກັນຍາ 2013 ທີ່ນະຄອນຫຼວງປັກກິ່ງ ເພື່ອຈັດຕັ້ງປະຕິບັດຕາມສັນຍາ ແລະ ສົນທິສັນຍາສາກົນວ່າດ້ວຍການປ້ອງກັນພືດ, ຂໍ້ຕົກລົງດ້ານສຸຂະອະນາໄມ ແລະ ສຸຂະອະນາໄມພືດຂອງອົງການການຄ້າໂລກ ທີ່ ສປປ ລາວ ເປັນພາຄີ. ເພື່ອປົກປ້ອງສຸຂະພາບຂອງຄົນ ແລະ ສັດ ແລະ ພືດ ບໍ່ໃຫ້ມີການຕິດແປດ ແລະ ແຜ່ຂະຫຍາຍສັດຕູຂອງພືດລະຫວ່າງປະເທດ ໃຫ້ມີຄວາມປອດໄພ, ພ້ອມທັງເປັນການບໍລິການສິນຄ້າຂາເຂົ້າຂາອອກ ແລະ ສົ່ງຜ່ານໃຫ້ມີຄວາມສະດວກວ່ອງໄວ ແລະ ໂປ່ງໃສ. ໂອກາດນີ້ ທ່ານປະລິນຍາເອກ ເພັງພາວັນ ດາວພອນຈະເລີນ ຮອງເຈົ້າແຂວງແຂວງຫຼວງນ້ຳທາ ກໍໄດ້ກ່າວຕໍ່ພິທີເປີດສູນບໍລິການສຸຂະອະນາໄມພືດປະຈຳດ່ານສາກົນບໍ່ເຕັນວ່າ ການເຊື່ອມໂຍງເສດຖະກິດກັບອາຊຽນພາກພື້ນ ແລະ ສາກົນ, ການຄ້າລະຫວ່າງປະເທດ, ການສົ່ງອອກໄປຕ່າງປະເທດໃຫ້ໄດ້ມາດຕະຖານ, ເງື່ອນໄຂການສົ່ງອອກສິນຄ້າຜະລິດຕະພັນກະສິກຳຂອງ ສປປ ລາວ ໄປຍັງ ສປ ຈີນ ທີ່ລັດຖະບານສອງຝ່າຍໄດ້ຮັບຮອງໄປແລ້ວຫ້າປະເພດຄື ສາລີ, ມັນຕົ້ນ, ໝາກກ້ວຍ, ໝາກແຕງໂມ ແລະ ເຂົ້າ. ໃນການກວດກາຄຸ້ມຄອງ, ສ້າງສິ່ງອຳນວຍຄວາມສະດວກໃຫ້ແກ່ການສົ່ງອອກ, ນຳເຂົ້າ ແລະ ສົ່ງພືດກະສິກຳ, ເປັນການເຝົ້າລະວັງສະກັດກັ້ນການແຜ່ລະບາດຂອງພະຍາດ ແລະ ສັດຕູພືດຢູ່ພາຍໃນປະເທດ, ການແຜ່ລະບາດຈາກພາຍນອກເຂົ້າມາ ສປປ ລາວ ແລະ ຈາກ ສປປ ລາວ ໄປຍັງປະເທດອື່ນ ໃຫ້ມີຄວາມປອດໄພ, ຮັກສາສຸຂະອະນາໄມພືດ, ປົກປັກຮັກສາສິ່ງແວດລ້ອມ, ເຮັດໃຫ້ສິນຄ້າພືດກະສິກຳຂອງ ສປປ ລາວ ທີ່ສົ່ງອອກໄປຕ່າງປະເທດ ໄດ້ຮັບການກວດກາ ແລະ ຢັ້ງຢືນດ້ານສຸຂະອະນາໄມພືດ ຕາມທິດທາງກະສິກຳສະອາດ, ສີຂຽວ ແລະ ຍືນຍົງ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ໂອກາດດຽວກັນ, ທ່ານປະລິນຍາເອກ ເພັງພາວັນ ດາວພອນຈະເລີນ ຮອງເຈົ້າແຂວງແຂວງຫຼວງນ້ຳທາ, ທ່ານປະລິນຍາເອກ ສຸລາພອນ ອິນທະວົງ ຫົວໜ້າພະແນກກັກກັງພືດ ກົມປູກຝັງ ກະຊວງກະສິກຳ ແລະ ປ່າໄມ້, ທ່ານນາງ ສີມອນ ແກ້ວວົງເພັດ ຫົວໜ້າບໍລິສັດສີມອນພັດທະນາກະສິກຳ ແລະ ບໍລິການຂາເຂົ້າຂາອອກຈຳກັດຜູ້ດຽວ ແລະ ພາກສ່ວນທີ່ກ່ຽວຂ້ອງ ກໍໄດ້ຕັດແຖບຜ້າເປີດສູນບໍລິການສຸຂະອະນາໄມພືດ ປະຈຳດ່ານສາກົນບໍ່ເຕັນຢ່າງເປັນທາງການ. ໂອກາດນີ້ ທ່ານຫົວໜ້າພະແນກກັກກັງພືດ ກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ຍັງໄດ້ກ່າວເຖິງຄວາມສຳຄັນຂອງການຮົມຢາພືດອີກວ່າ ຈຸດປະສົງຫຼັກໆ ອັນຂອງການຮົມຢາ ໜຶ່ງແມ່ນກຳຈັດສັດຕູພືດທີ່ອາດຕິດແປດໄປນຳສິນຄ້າ ນີ້ເນາະ. ແມ່ນຫຍັງສັດຕູພືດ? ແມ່ນແມງໄມ້ ເຫັນບໍ່? ພະຍາດທີ່ວ່າອາດຕິດແປດໄປນຳສິນຄ້າທີ່ເຮົາສົ່ງອອກ. ປາກົດແມງໄມ້ດັ່ງກ່າວຖືກເປັນສິ່ງຕ້ອງຫ້າມຂອງປະເທດຄູ່ຄ້ານີ້. ສະນັ້ນ ຄັນມີຕົວນັ້ນໄປ ບໍ່ມີປະເທດໃດຈະຮັບເຮົາ ແມ່ນບໍ່? ສະນັ້ນ ການຮົມຢາດັ່ງກ່າວນີ້ ແມ່ນເພື່ອກຳຈັດ ຫຼື ຄວບຄຸມສັດຕູພືດ ເວົ້າລວມວ່າສະເພາະກໍຄືແມງໄມ້ທີ່ເປັນອັນຕະລາຍ ທີ່ອາດຕິດແປດໄປນຳສິນຄ້າເວລາເຮົາສົ່ງອອກ. ອັນນີ້ເປັນຈຸດປະສົງຫຼັກໆ. ນອກຈາກນີ້ ມັນເປັນການຮັບປະກັນທັງຄຸນນະພາບສິນຄ້າໃຫ້ມີຄຸນນະພາບ ແລະ ຄວາມປອດໄພສຳລັບຜູ້ບໍລິໂພກ ກໍຄືຕະຫຼາດ. ສະນັ້ນ ປະເທດຄູ່ຄ້າທຸກຄົນ ໂດຍສະເພາະປະເທດທີ່ພັດທະນາແລ້ວ ກໍຄື ສປ ຈີນ ຕ້ອງການສິນຄ້າມີຄຸນນະພາບ ປອດສັດຕູພືດ. ນີ້ ອັນນີ້ແມ່ນຈຸດປະສົງຫຼັກໆຂອງການຮົມຢາ. ເນາະ. ອັນນີ້ຢາກເວົ້າສັງລວມຫຍໍ້ໆ ສະນັ້ນເປັນວຽກສຳຄັນຫຼາຍໂຕນີ້. ແລ້ວ